ພີ່ນ້ອງເອີຍ. ໂອ້ ເປື້ອນເປັນເປື້ອນເບິ່ງ ບໍ່ໄດ້ລ້າງເລີຍ ຝົນຕົກ ພີ່ນ້ອງເອີຍ ຊ່ວງນີ້ເນາະ. ຄັນຊິລ້າງກະ ມື້ນີ້ກະຕົກອີກ ວ່າຊິລ້າງວານນີ້ກະໄດ້ ກະເລີຍມື້ນີ້ເອົາມາຂາຍບໍ? ຈອດຂາຍອີກເນາະ. ເອີ ຈອດຂາຍ ເປັນອັນມືສອງນະບາດ. ເອົາ ຢອກໆເລີຍ. ເອົາ ມື້ນີ້ນ້ອງພັດໄຊກະເປີດຄລິບຢູ່ຮ້ານຂາຍລົດເດີພີ່ນ້ອງເດີ ຮ້ານດຶກມໍເຕີ ຫຼືວ່າຮ້ານທີ່ອ້າຍລີ ຫຼືວ່າທີມງານຢູທູບເບີຫຼາຍໆຄົນເພິ່ນມັກມາຊື້ລົດນັ້ນແຫຼະພີ່ນ້ອງເອີຍ. ລວມທັງລົດຄັນນີ້ພ້ອມ ລົດຄັນນີ້ກໍຊື້ຢູ່ຮ້ານດຶກມໍເຕີພີ່ນ້ອງເນາະ ບ່າວລີເພິ່ນຊື້ກໍໄດ້. ດຽວມື້ນີ້ທາງນ້ອງພັດໄຊກະຊິມາຊື້ລົດວ່າຊັ້ນຊະ. ບອກເລີຍວ່າມາຊື້ລົດພີ່ນ້ອງເນາະ ບໍ່ແມ່ນວ່າມາເບິ່ງ ມາຊື້ເລີຍ. ແຕ່ວ່າຍັງບໍ່ຮູ້ວ່າຊິເອົາລຸ້ນໃດພີ່ນ້ອງເອີຍເນາະ. ດຽວຊິຖາມລາຄົງລາຄາເພິ່ນກ່ອນພີ່ນ້ອງເນາະ ວ່າມັນເທົ່າໃດເທົ່າໃດພີ່ນ້ອງເນາະ. ດຽວຊິເລາະເບິ່ງ ຖາມເບິ່ງລາຄົງລາຄາເພິ່ນພີ່ນ້ອງເນາະ. ເອົາ ກ່ອນອື່ນເບິດກະກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດ ກໍພົບພໍ້ກັນກັບຊ່ອງສາຍກົກສາຍບຸນອີກຄືເກົ່າພີ່ນ້ອງເນາະ. ແຂ່ງຝົນມາ ນ້ອງພັດໄຊກໍໄດ້ ພຸ້ນ ໃສ່ເສື້ອກັນຝົນ ແຂ່ງມາ ກັບມາກັນສາມຄົນເນາະ. ໂດຍ ກັບນ້ອງໂບ ມາດາມໂບ ແລ້ວກັບນ້ອງເບວ ພີ່ນ້ອງເອີຍ ພາກັນແຂ່ງຝົນມາເລີຍ. ໂດຍ. ເອົາ ເອົາ ດຽວໄດ້ສີ່ຕີນຄືໝູ່ກໍປຽກຄືເກົ່າ. ລົດໄຖເດ້. ເອີ ດຽວຊິຊື້ລົດໄຖໃຫ້ຂີ່. ຢາກກໍຊັ້ນເນາະ. ເອີ ມື້ນີ້ພາມາດາມໂບບໍ່ມາຊື້ລົດ? ເອີ ເອີ ໄປ ໃສ່ ເບິ່ງທາງໃດກ່ອນພີ່ນ້ອງເອີຍ. ເພິ່ນກິນເຂົ້າບໍ່ຈັກ. ເອີ ຊິເບິ່ງທາງໃດກ່ອນເນາະ. ໂອ້ ລົດເພິ່ນຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ ນີ້ລຸ້ນຄືກັນກັບລົດນ້ອງພັດໄຊເດ້. ສະບາຍດີເອື້ອຍ. ວ່າຊິມາເບິ່ງລົດນີ້ແຫຼະ. ໂອ້ ລົດລຸ້ນໃດເນາະ? ເຈັດໄອບໍ? ໂດຍ ເປັນລົດໄຖ. ລົດໄຖ. ເບິ່ງ ດຽວເບິ່ງອັນ ລົດອັນນັ້ນກ່ອນສະ ມາເລ ມາເລກ່ອນບໍ? ເອີ ເອົາລຸ້ນນີ້ກ່ອນຊະ ລຸ້ນນີ້ ລຸ້ນນີ້ລົດໄຖບໍ່ໂຕນີ້? ໄຖເປັນລົດຍິ້ວໂຕນີ້. ລົດຍິ້ວ ໂຕນີ້ຈະເປັນລໍ້ແມັກ ສອງລຸ້ນ. ນີ້ ນີ້ ລົດຍິ້ວນີ້ ອັນດຽວກັນເລີຍເດ້ນະເນາະ. ປີ 2006. ອັນດຽວກັນກັບລົດນ້ອງພັດໄຊເລີຍພີ່ນ້ອງ. ກໍລົດນີ້ຫາກະມາ. ສີນີ້ກໍງາມເນາະ. ຫາກະມາ. ໂອ້ ຄັກເລີຍ. ລາຄາລົດຍິ້ວນີ້ 70,000 ລໍ້ແມັກນີ້ 77,000. ອັນນີ້ 77,000 ເອົາຂຶ້ນບໍ່? ບໍ່ ລາຄາໜ້າຮ້ານ 77,000. ອໍ ລາຄາໜ້າຮ້ານ 77,000. ແຕ່ວ່າຫຼຸດໄດ້. ໄຫວບໍ່ເຮີ້ຍ ໂຕນີ້ 77,000 ພຸ້ນນະ. ເອີ ເອີ ຊື້ສົດລະຫຼຸດໄດ້. ຄັນຜ່ອນເດ້? ຜ່ອນກະອີງຕາມຈະວາງດາວ ວາງດາວເລີ່ມຕົ້ນຈັກພັນກໍໄດ້ ແຕ່ວ່າຊ່ວງນີ້ມີໂປຣໂມຊັນ ວາງດາວກ່ອນ 3,000 ກໍໄດ້. ວາງດາວ 3,000 ແລ້ວອອກໄປຂີ່ໄດ້ເລີຍ. ແມ່ນ. ຂີ່ມື້ອື່ນແລ້ວມາສົ່ງໄດ້ບໍ່? ບໍ່ໄດ້ ຄັນເອົາມາສົ່ງເລີຍບໍ່ໄດ້ ແລ້ວກໍຂີ່ໄປເລີຍ. ເອີ ຢ້ານແບບວ່າ ແມ່ນ ມີແຕ່ມາສົ່ງຂາງົວເທົ່ານັ້ນ ໄດ້ຢູ່. ຢືມຂີ່ຈັກມື້ໜຶ່ງ 3,000 ບາດ. ເອີ ໂຕນີ້ 77,000 ເນາະ. ແມ່ນ. ໂຕນີ້ນີ້ 70,000 ບາດ. ແມ່ນ. ໂອ້ ເພາະເປັນລໍ້ເດ້ ພີ່ນ້ອງ ມັນຕ່າງລໍ້. ມັນກໍ 68,000 ກໍໄດ້ ຕົງກໍ 75,000. ອໍ ລາຄາຫຼຸດ 68,000 ກັບ 75,000. ໂອເຄ ໂອເຄ. ເອັຟໄອ ປີ 2026. ໂອ້ ຄືຊິເອື້ອມບໍ່ເຖິງແຫຼະ. ລະບົບໃຊ້ມັນມາໃໝ່ ສາມາດສາກໂທລະສັບນີ້ໄດ້. ໂດຍ ເບິ່ງລຸ້ນໃໝ່ຊະ ມັນຄືຊິບໍ່ເຖິງໂຕນີ້. ເອີ ເອື້ອມບໍ່ເຖິງພີ່ນ້ອງເອີຍ. ມັນເກີນງົບ. ເອີ ກັບມື້ໜ້າມາເອົາໃໝ່. ນີ້ແຫຼະໃນໃຈນ້ອງພັດໄຊ ທີແລກວ່າຊິມາດາວ ຄັນອ້າຍລີບໍ່ຊື້ໃຫ້ກ່ອນນະ ວ່າຊິມາດາວໂຕນີ້ພີ່ນ້ອງເອີຍ. ໂຕນີ້ນີ້ເປັນປີ 125 ບໍ່? ໂດຍ 125 ປີ 2026 ຄືກັນ. ອັນນີ້ເປັນໃດບາດນີ້? 2026 ຄືກັນ. ໃຊ່ ປີ 2026. ແມ່ນ 2026. ໃນໃຈຢາກໄດ້ໂຕນີ້ແຫຼະ ຄືກັບລຸງໜວດເລີຍ. 90,000. 90,000 ບາດ. ແມ່ນ. ເກືອບແສນພີ່ນ້ອງເນາະ. ກືອບ ຄັນວ່າທຽບໃສ່ຄ່າດອງນ້ອງເບວກໍເກືອບຈຸບຄ່າດອງ. ໂອເຄ ໂອເຄ ໂອເຄ. ມັນກໍມີຫຼາຍລຸ້ນ ແບບຕົວນັ້ນກໍມີແບບ ບັດນີ້ແບບມາເລເດ້ຊະ ມາເລກໍຕົວນີ້ ມາເບິ່ງມາເລກ່ອນ ມາ ເຂົ້າມາ ມາດາມຢູ່ຫຼັງກ້ອງພີ້ ເຂົ້າມາພີ້. ລາຄາມາສາມາດຈັບຕ້ອງໄດ້ຕົວນີ້ນະ. ໂດຍ. ຂາຍໜ້າຮ້ານກໍ 26,000 ຄັນຂາຍໃຫ້ເຈົ້າກໍຄືເກົ່າ. ອັນນີ້ນີ້ 26,000. ແມ່ນ ແຕ່ວ່າເອົາເຄີຍຂາຍ ເອົາຕາມລາຄາເຄີຍໃຫ້ ຂາຍໃຫ້ກໍ 23,000 ເອົາ 3,000 ອັນຕົວນີ້ ຕົວນີ້ນີ້ເປັນມາເລເນາະ. ແມ່ນ. ຕົວເປັນລົດຈີນພີ່ນ້ອງເອີຍ. ແຕ່ຕົວນີ້ແຫຼະ 21,000. 23,000. 21,000 ຕົວນີ້ ມັນເປັນຈັກເວັບ 100. ອໍ ຄັນນີ້ແຫຼະ 21,000. ແມ່ນ. ເປັນເວັບ 100 ເນາະ ເວັບ 100 ອັນນີ້ 110. ອັນນີ້ຈະເປັນ 110 ຈັກ 100 ຄາດ 100 ເປັນຄາດຄູ່ເລີຍ. ອໍ ຄືຄ້າຍລົດນ້ອງນ້ອຍຫັ້ນແຫຼະພີ່ນ້ອງເອີຍ ຕົວນີ້ກໍໄດ້ ເປັນ 110 ແຕ່ວ່າເປັນລົດຈີນ. ແຕ່ວ່າມັນກະທົນຄືກັນໄດ໋ ມັນກະອີງຕາມສະພາບລົດເຮົາຂີ່ ມັນກະໜຶ່ງມາກະເຂົ້າມາເຊັກສະພາບລົດເທື່ອໜຶ່ງ ເດືອນໜຶ່ງເຂົ້າມາປ່ຽນລີນກະໄດ້ ແຕ່ວ່າເຈົ້າບໍ່ສະດວກມາກະແນະນຳກະຢາກໃຫ້ມາເຊັກລົດ. ແມ່ນ. ເຊັກທຸກເດືອນບໍ່? ແມ່ນ ເດືອນໜຶ່ງ ຫຼືວ່າເດືອນປາຍ ຄັນເຈົ້າບໍ່ວ່າງອີ່ຫຼີກະພະຍາຍາມເຂົ້າມາເຊັກລົດ. ຄັນວ່າເຮົາບໍ່ເຊັກ ມາເຊັກບາດດຽວແລ້ວມັນເພ ມັນລາມໄປຫຼາຍອັນ. ອໍ. ແນະນຳວ່າລີນກະແນະນຳລີນທີ່ສຳຄັນກະ ຄືລົດນ້ອງນ້ອຍນະກະ ອັນນັ້ນນະເພິ່ນອອກໄດ້ພີ່ນ້ອງເນາະ ທ້າຍມັນ ກົ້ນມັນໄຂບໍ່ໄດ້ ສົມມຸດວ່າຊື້ໄປ ອັນມັນອອກ ຍັງມີປະກັນບໍ່? ແມ່ນ ແປງ ຖ້າວ່າ ແປງຟຣີ ແມ່ນ ບໍ່? ຖ້າວ່າມີບັນຫາເຂົ້າມາຮ້ານເລີຍ ເຮົາມີຮັບປະກັນໃຫ້ເດືອນໜຶ່ງ ຮັບປະກັນອາໄຫຼ່ໃຫ້ເດືອນໜຶ່ງ ຮັບປະກັນຈັກໃຫ້ 18 ເດືອນ. ອໍ. ແມ່ນ ອາໄຫຼ່ເພກ່ອນກຳນົດ ຫຼືວ່າອີ່ຫຍັງມັນບໍ່ໄດ້ ເຂົາມາໃຫ້ເຂົາເບິ່ງໃຫ້ກໍໄດ້ ຢ້ານມັນເວລາທຸບເບາະມັນທຸບແຮງໂພດ ເວລາລົງແລ້ວມັນກະລັອກຍາກບາດນີ້ນະ. ໂດຍ ລົດນ້ອງນ້ອຍຫາ ຄືວ່າ ຕອນລັອກ ຕອນໄຂເບາະ ບັດເຮົາໄປລົງທຸບມັນຫັ້ນນະ ເວລາຂົມລົງກໍໄດ້ ມັນມີບ່ອນຈັງຫວະມັນຂົມລົງ. ຕົວນີ້ 20,000 ປາຍເນາະ. ແມ່ນ. ນີ້ 23,000 ນີ້ 21,000 23,000 21,000 ຕົວນີ້. ດຽວເບິ່ງອີກກ່ອນສັກໜ້ອຍໜຶ່ງ ຍັງບໍ່ຖືກໃຈພີ່ນ້ອງເນາະ. ໄດ້ ໄດ້ ໄດ້. ມີຫຼາຍ ໂປຣໂມດໃຫ້ລາວເລີຍ. ຫຼືວ່າຊິເອົາ ມາດາມມັກລຸ້ນໃດ ມາດາມ? ແກນບໍ່? ຕົວໃດ ຕົວໃດຈະຢາກໄດ້? ຕົວໃດທາງໜ້າ? ອັນນີ້ ອັນນີ້ບໍ່? ຕົວນີ້ມືສອງ. ອໍ ໃຊ່ເອື້ອຍ. ເບິ່ງ ມາເບິ່ງ ອັນ ຖາມນ້ອງໂບກ່ອນພີ່ນ້ອງເນາະ ໜ້ອຍໜຶ່ງ. ລຸ້ນໃດຈະຢາກໄດ້? ຕົວນີ້ ຕົວນີ້ ໂອ້ ມາດາມຢາກໄດ້ຕົວນີ້ເດີ ເຊບີເດີ ສີອາໂນ ສີນ້ຳຕານ ສີດຳ. ສຸດໃຈບໍ່ຄັນ ມັກຈີອາໂນ ຄວາມຝັນເລີຍ. ຜ່ອນເອົາບໍ່? ຜ່ອນກໍໄດ້ ຈ່າຍກ່ອນ 25,000. ຕົວນີ້ເທົ່າໃດນີ້ເອື້ອຍ? 120,000. ອໍ 120,000 ເດີມາດາມ ໄຫວບໍ່? 120,000 ອັນນີ້. ໂດຍ. ອໍ 120,000 ບາດພີ່ນ້ອງເອີຍ. 120,000 ງາມ ສົມເຂົາຮິດ. ເອີ ງາມ. ສີນ້ຳຕານ ຈະມີສີນ້ຳຕານ ສີດຳ ສີເຫຼືອງ ສີຂາວ ແຕ່ວ່າລົດເຂົ້າແຕ່ສອງສີນີ້ມັນເບິດ ຍັງແຕ່ສອງ ໂດຍ. ສີນ້ຳຕານແລ້ວກໍສີດຳ. ອັນນີ້ນີ້ຄືຄວາມຝັນມາດາມໂບເດ້ພີ່ນ້ອງເນາະ ເພິ່ນຢາກໄດ້ພີ່ນ້ອງເອີຍ. ຄືຕອນນີ້ໄດ້ຂີ່ນຳໃຜ? ຜ່ອນເອົາກໍຈ່າຍກ່ອນ 25,000 ກໍໄດ້. ຂີ່ລົດເວບແມ່ບໍ່? ຈ່າຍກ່ອນ 25,000 ກໍຈ່າຍຕໍ່ເດືອນ ເດືອນລະ ຕົວນີ້ 120,000 ຂາຍຍັງມາຊື້ຈັ່ງຊິພໍ ຄ່າດອງໂຕຈຸກຢູ່ບໍ່? ຊວນວ່າໄດ້ຜົວແລ້ວ ເອົາເງິນຄ່າດອງມາຊື້ນີ້ຈຸກຢູ່ບໍ່? ເອົາເງິນຄ່າດອງມາຊື້ນີ້ເນາະ. ມີຄົນຊິແຕ່ງຢູ່ບໍ່ເນາະ ເອົາລົດແລກກັບຄົນ. ໂອເຄ ໂອເຄຊະເນາະ. ອາດຈະເປັນ 120,000 120,000 ເກັບເງິນມັນໜັກໄດ້ດອກ. ເຮົາມີຄວາມຝັນ ເຮົາກໍຕັ້ງ 2026 ຕົວນີ້ ຕັ້ງໃຈ. ອັນໃນໃຈອີ່ຫຼີຢາກໄດ້ຕົວນີ້ແຫຼະພີ່ນ້ອງເອີຍ ມັກແຮງຕົວນີ້. ເອົາໄປໄດ້ກໍສຸດໃຈເລີຍ. 147,000 ຕົວນີ້. 140,000 ຍອມແຫຼະ. ປະ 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 ບໍ່ເວົ້າກໍຢ່າຕົວນີ້ ໄປທາງຫຼັງພຸ້ນຊະ. ພໍ ພໍ ພໍ. ສີນີ້ບໍ່ງາມ. ເອົານີ້ກໍໄດ້ນີ້ 90,000 ໂຕນີ້. 90,000 ບໍ່ໂຕນີ້? ແມ່ນ. ໂອ້ ເປັນລື່ນກັນ 30,000 ເນາະ. ແມ່ນ ມັນກໍງາມຄືກັນ ມັນກໍມີຫຼາຍສີ ມີສີ ແກນນີ້ກໍທະເລ ອັນນັ້ນນະ ຄ້າຍໆແບບອອກແບບໄວລຸ້ນ ໄວລຸ້ນແດ່ພີ່ນ້ອງເອີຍ ຟີອາໂນ່ເນາະ. ອັນນີ້ກໍຊິແບບ ອັນນີ້ກໍໄວລຸ້ນຄືກັນ. ກໍໄວລຸ້ນ ແຕ່ວ່າກໍແລ້ວແຕ່ຜູ້ມັກເນາະ ແລ້ວແຕ່ເຂົາຮິດ ມັກ ເຂົາຮິດແບບໃດ. ສ່ວນຫຼາຍໄວລຸ້ນເຂົາມັກແຕ່ງລົດ ແລ້ວເຂົາເອົາແບບນັ້ນ. ໂອເຄ ໂອເຄຊະເນາະ. ມັນແຕ່ງໃສ່ກໍງາມຄືກັນໂຕນີ້ນະ. ຕົວລົດໃນຮ້ານນີ້ກໍຫຼາຍນະພີ່ນ້ອງເອີຍ. ມີທັງມືໜຶ່ງມືສອງບໍ່? ແມ່ນ ມີທັງມືໜຶ່ງມືສອງ. ມືສອງກໍມີ 30,000 ປາຍ ເລີ່ມຕົ້ນກໍ 37,000 ຫາ 39,000. ໂອເຄ ມາ ມາທາງພີ້ບາດນີ້. ໂຕນີ້ເດ້ສາເອື້ອຍ ຈີນບໍ່? ຈະເປັນ ບໍ່ ລົດໄທ ຈະເປັນເວບ ໄທບໍ່? ແມ່ນ ເວບ 110 ໂຕນີ້. ຈັກໄທ ຈັກຮອນດ້າເລີຍ ເປັນຊົງແບບເວບ 110 ອອກໃໝ່ 2026. 2026. 25 26 ອອກ. ຄືໂຕນີ້ນີ້ເປັນລົດໄທເນາະ. ແມ່ນ ຈະເປັນຈັກ 110 ຈັກຄ້າຍໆຄືເວບໄອດອກ ທໍ່ກໍຄື ໂອ້ ຈັກກໍ 110. ແມ່ນ. ໂອ້ ເປັນຈັກ ເປັນຮອນດ້າເນາະ. ແມ່ນ. ໂອ້ ລາຄາ 52,000. 52,000 ບາດ. ແມ່ນ ກໍເປັນລຸ້ນກາບເບກກໍ 49,000. ແບບມັນຕ່າງກັນໄດ໋ ແບບລຸ້ນ ຕ່າງກັນ ຈານດິສມັນ ເບກກາບກັບເບກດິສເດ້ ມັນຈະເປັນເບກ ທາງໃນມັນຈະເປັນເບກກາບໂຕນະ ໂຕນີ້ມັນຈະເປັນເບກດິສ ຕ່າງແຕ່ນີ້ ແບບວ່າເຮົາກຳເບກ ແມ່ນ ເບກໜ້າແລະເບກຫຼັງມັນຊິ ແມ່ນ ອັນນັ້ນບໍ່ ໂຕນັ້ນມັນເບກທຳມະດາ ເບກໜ້າເຮົາກໍຈະຢູ່ເລີຍ. ຄ້າຍໆວ່າຕົວທັອບແບບນີ້ບໍ່? ບໍ່ ມັນຕ່າງແຕ່ບໍ່ແມ່ນຕົວທັອບແຫຼະ ແຕ່ແບບເປັນເຕົ້າດິສນີ້ເດ້. ກັບໂຕນັ້ນ ຄືໂຕນີ້ຫາຊິແພງກວ່າ. ແມ່ນ. ໂຕນີ້ 52,000. ແມ່ນ ລື່ນກັນ 2,000 3,000. ອໍ ບ່ອນຂາຍເລີຍກໍ 50,000 50,000 ຖ້ວນກັບ 47,000 ໂຕນີ້ 50,000 ຖ້ວນ. 50,000 ຖ້ວນແນ່ເລີຍໂຕນີ້ ແນວໃດປານ ຜູ້ເພິ່ນບອກໃຫ້ຊື້ກໍເພິ່ນວ່າຢາກໃຫ້ຊື້ລົດໄທ. ນີ້ເອົາໂຕນີ້ 47,000 ນີ້ມັນຕ່າງກັນແຕ່ແຄ່ເບກຊື່ໆ ລະບົບຈັກອັນດຽວກັນ. ຄວາມໝາຍມັນຕ່າງກັນແຕ່ແຜ່ນດິສເບກນີ້. ອໍ ຕ່າງແຕ່ໂຕນີ້. ແມ່ນ ແຕ່ລະບົບຈັກອັນດຽວກັນເລີຍ ເປັນກະແຈໃຫຍ່ຄືກັນ. ຕ່າງແຕ່ເບກໜ້າຊື່. ແມ່ນ ເອົາໂຕນີ້ ເອົາ 46,000 ກໍໄດ້. ໂຕນີ້ 46,000. ແມ່ນ ໂຕນີ້ລະ 50,000. ໂອ້ ໂຕນີ້ມັນຈະຖືກກ່ອນໂຕນີ້. ງົບພັດມີ 49,000. ຢາກໄດ້ໂຕນີ້. ຮະ? ຢາກໄດ້ໂຕນີ້. ຢາກໄດ້ໂຕນັ້ນແຫຼະໃນໃຈກະ. 49 ບໍ່? ໄດ້ຊິຖາມເພິ່ນໃຫ້ກໍຢາກໄດ້ນະ. ຖາມເຈ້ໃຫ້ ຫຼຸດໄດ້ບໍ່? ມັນຕ່າງກັນເນາະ. ແມ່ນໆໆ. ໂຕນີ້ນີ້ເປັນຮອນດ້າຄືກັນ ແຕ່ວ່າຕ່າງແຕ່ເບກ. ຕ່າງແຕ່ເບກ ເປັນເບກກາບກັບເບກຈານດິສເບກ. ເຮົາສົນໃຈໂຕພຸ້ນແຫຼະເຮົາ. ໄປເບິ່ງໂຕນັ້ນ ລອງເບິ່ງໂຕນັ້ນແລ້ວກໍຈັ່ງລົມລາຄາເພິ່ນໜ້ອຍໜຶ່ງ. ໄດ້ ໄດ້. ລົມ ລາຄານີ້ລົມກັນໄດ້ເນາະ. ລົມກັນໄດ້. ເຜີໆເຈົ້າວ່າ 45 ກໍໄດ້. ໂອ້ ຍອມ 45 ຍອມເລີຍ 45. ມາເບິ່ງນີ້ພີ່ນ້ອງ ມັນຊິຕ່າງກັນໂຕນີ້ເນາະ. ແມ່ນໆໆ. ນີ້ໆໆໆ ນີ້ມັນ ເບກດິສ ມັນເປັນເຕົ້າເບກໂຕນີ້. ເຕົ້າເບກ. ເປັນເບກກາບ ເບກທຳມະດາ. ໂອ້ ໂອເຄ ໂອເຄ ໃນໃຈມັກໂຕນີ້ແຫຼະ ເປັນຈັ່ງໃດ? ສີກໍມັກສີນີ້ເລີຍ ສີກໍ ສີແດງເນາະ. ສີ ສີແດງເລີຍ. ບໍ່ ຖາມລາວກ່ອນ ລອງຖາມໃຫ້ເດີ ໄດ້ຢູ່ບໍ່? ເອົາແບບສົດໆເລີຍພີ່ນ້ອງເນາະ. ມາຟັງນຳກັນ. ແມ່ 49,000 ໄດ້ບໍ່? ເອົາຫຼຸດໃຫ້ເພິ່ນ 50,000 ເອົາຫຼຸດໃຫ້ເພິ່ນ 50,000. ຄັກຢູ່ແມ່. ໄດ້ຢູ່. ໄດ້ບໍ່? 49,000 ໂດຍ. ໂອເຄ ຄັນໄດ້ແລ້ວ ເອົາເລີຍ ຄັນນີ້ພິເສດເນາະ. ຂອບໃຈຫຼາຍໆ. ໂດຍໆ. ເອົາສີແດງ. ປົກກະຕິຫາລາຄາ 52,000 ບາດເນາະ ແມ່ນ ລາຄາໜ້າຮ້ານ. ແມ່ນ. ແຕ່ວ່າເພິ່ນຫຼຸດໃຫ້ 50,000 50,000 ແຕ່ທາງນີ້ມີ 49,000. ໂອ້ ກໍເລີຍຈຳເປັນຫຼຸດໃຫ້ເນາະ. ໂດຍ ເພາະວ່າກໍໃຈດີນະ ທາງແມ່ເພິ່ນເຈົ້າຂອງຮ້ານກໍໃຈດີ ທີມງານຫຼາຍໆຄົນມາຊື້ກໍເພິ່ນກໍຫຼຸດຕະຫຼອດ ພີ່ນ້ອງເອີຍ. ໂອເຄ ເຊັກໃຫ້ເລີຍ. ເອົາຄັນນີ້ເລີຍບໍ່ ເອົາຄັນນີ້ເລີຍ ຫຼືວ່າເອົາຄັນເບື້ອງນັ້ນ? ບໍ່ຫຼາຍໃສ່ດີ ຄັນໃດກໍຄືກັນລະວະ ຄັນນີ້ແຫຼະ ຄັນນີ້ເນາະ. ເອົາໂລດນ້ອງ ເຊັກກັນໄດ້ເດີ. ອໍ ໂທ້ ມັກຢູ່ບໍ່ສີນີ້? ຮະ ເປັນຂອງໃຜເດ້ພີ່ນ້ອງເນາະ? ດຽວລຸ້ນເບິ່ງພີ່ນ້ອງເອີຍ. ລຸ້ນເບິ່ງຜູ້ໂຊກດີ ຖືວ່ານ້ອງປາໄຊຕັດສິນໃຈເອົາຄັນນີ້ພີ່ນ້ອງເນາະ ເປັນລົດໄທແທ້ເດີພີ່ນ້ອງເດີ. ໄທແທ້ ຊຸດໜຶ່ງ ລາຄາອະໄລ 50,000 ຊະເນາະ ແຕ່ວ່າເພິ່ນຫຼຸດໃຫ້ 49,000 ພີ່ນ້ອງເອີຍ. ເອີ 52,000. ດຽວໃຫ້ເພິ່ນເຊັກໃຫ້ກ່ອນ ດຽວລຸ້ນເບິ່ງນຳກັນວ່າຊິເປັນຂອງໃຜ. ໃຜຊິເປັນຜູ້ໂຊກດີ? ຢາກໄດ້ຢູ່ບໍ່? ຢາກຢູ່. ລາວໄປໃສລະ? ເອົາ ມັກຢູ່ບໍ່? ເອົາ ສົມມຸດວ່າເວັບແບບນີ້ກໍມັກບໍ່? ມື້ອື່ນລາວວ່າຊິບໍ່ມາ ລາວໄປໃສເລີຍແມ່? ແມ່ ອັນນັ້ນລາວໄປໃສເລີຍ? ຄັນໃນໃຈເລີຍໂຕນັ້ນເນາະ ສຸດໃຈເລີຍ. ເອົາ ເດ້ ສົມມຸດວ່າຜູ້ບ່າວກັບລົດເລືອກຕົວໃດ? ຮະ? ສົມມຸດວ່າຜູ້ບ່າວກັບລົດ ລົດ ເລືອກລົດ. ໂອ້ຍ ລືມໄມ ລືມໄມ ເອີ ລືມໄມ ໄມ ໄມ. ເອີ ເຈົ້າວ່າຈົ່ມຄວັນເຮົາແລ້ວ ຈັກຕໍ່ຫຼາຍແທ້ລະໄປ. ເອົາ ລໍລຸ້ນເບິ່ງເດີພີ່ນ້ອງເດີ ດຽວໃຫ້ເພິ່ນເຊັກລົດເຊັກຫຍັງໃຫ້ກ່ອນ. ຈັກຊິເປັນຂອງໃຜເນາະ ບ່າວຍາວກໍຍັງບໍ່ທັນມີລົດເດ້ນີ້. ເຫັນບ່າວຍາວຈົ່ມຢາກໄດ້ລົດຢູ່ພີ່ນ້ອງເອີຍ ເພິ່ນບໍ່ມີລົດຂີ່ໄປວຽກ ກະອີ່ຕົນຢູ່ທາງບ່າວຍາວ ຄືວ່າທາງອ້າຍກໍໄດ້ ກໍຢາກໃຫ້ເພິ່ນໄດ້ຢູ່ ຢ່າງນ້ອຍລົດເພິ່ນຂີ່ກະ ມັນກະໃຊ້ງານດົນ ວ່າງ່າຍ ມັນກະ ເພິ່ນເຮັດຈັກເຮັດຫຍັງໃໝ່ ມັນຂີ່ ມັນກະຄືລົດແມ່ນ້ອງບັດໄຊຫັ້ນແຫຼະເນາະ ມັນຂີ່ໄດ້ຢູ່ ແຕ່ວ່າເຮົາເຮັດຈັກແລ້ວ ເຮົາໄປໄກແລ້ວ ບັດນີ້ຫາ ສູງສຸດມັນໄປຂີ່ໄດ້ກະປະມານປີໜຶ່ງນີ້ ກະຖືວ່າທົນລະ ສຸດລະ. ລໍລຸ້ນເບິ່ງເດີ ພີ່ນ້ອງເດີ ດຽວໃຫ້ເພິ່ນເຊັກໃຫ້ ໄປ ໂອເຄ ໂອເຄ. ໃຊ້ຈ່າຍເງິນກ່ອນບໍ່? ຈ່າຍເງິນກ່ອນກໍໄດ້ມະ ດຽວຈ່າຍເງິນຈັ່ງໄປເບິ່ງ. ຈ່າຍເລີຍ ໂອເຄ ນັ່ງນີ້ມາດາມ. ເອົາບໍ່ໄດ້ເດ້ ຜູ້ໂຊກດີອາດຈະເປັນທ່ານ. ຈື່ບັດປະຈຳໂຕ ຫຼື ສຳມະໂນມາ? ບັດປະຈຳໂຕ ລືມສຳມະໂນ. ເອົາ ສຳມະໂນກໍໄດ້ ຫຼືວ່າບັດປະຈຳໂຕກໍໄດ້. ເອີ ເອົາຂອງເຮົານີ້ແຫຼະ ເພາະວ່າສົມມຸດວ່າເຮົາໄປມອບໃຫ້ເພິ່ນແລ້ວແຫຼະ ໃຫ້ເພິ່ນມາປ່ຽນຊື່ເອົາເອງກໍໄດ້ເນາະ. ໄດ້ ໄດ້ ໂອເຄ ເພາະວ່າອີ່ຫຼີເພິ່ນກໍແບບນັ້ນແຫຼະ ເພິ່ນໃສ່ຊື່ເພິ່ນກ່ອນ ແຕ່ສົມມຸດວ່າເພິ່ນໄປມອບໃຫ້ຜູ້ໃດແລ້ວ ໃຫ້ເພິ່ນມາແລ່ນເອົາເອງ. ໃຊ່ ບັດປະຈຳໂຕເສຍບໍ່ຈັກ. ບັດປະຈຳຕົວ. ຊື່ພັດໄຊເນາະ. ໂດຍ. ຕັກແດ່ ເລັວ ຕັກມາ ໂອເຄເນາະ ເງິນຈຳນວນ 49,000 ບາດ ພີ່ນ້ອງເອີຍ. ຫຼຸດພິເສດເລີຍ. ໂດຍ ກໍເປັນເງິນທີ່ວ່ານ້ອງພັດໄຊເຮັດຄລິບໄປມື້ຄືນນີ້ແຫຼະ ທີ່ວ່ານ້ອງພັດໄຊແຈ້ງໄປມື້ຄືນນີ້ວ່າຊິເປັນຂອງໃຜ ກໍຄືເວົ້າງ່າຍໆ ເງິນຈຳນວນນີ້ເພິ່ນຝາກມາໃຫ້ຊື້ລົດເດີພີ່ນ້ອງເດີ. ທາງແມ່ໃຫຍ່ໃຈດີເພິ່ນຝາກມາໃຫ້ນ້ອງພັດໄຊນີ້ຊື້ລົດ ພີ່ນ້ອງເອີຍ ຊື້ລົດໃຫ້ຄອບຄົວໜຶ່ງວ່າຊັ້ນຊະ. ແຕ່ຍັງບໍ່ບອກວ່າເປັນໃຜ ດຽວຖ້າລຸ້ນວ່ານ້ອງພັດໄຊເອົາໄປໃຫ້ເພິ່ນຊະ ພີ່ນ້ອງເອີຍເນາະ. ນັບໄປໄດ້ມາດາມ. ຢາກນັບເງິນເປັນແບບນີ້ນະ. ເປັນ ລອງນັບໃຫ້ເບິ່ງດູ ເປັນແນວໃດ? ຜູ້ເປັນອີ່ຫຼີໄດ໋ນີ້ ພີ່ນ້ອງ ນັບ ຄືສະບາຍເນາະ. ເອົ້າ ເດ້ ຕົວນີ້ 9000 ນັບບໍ່ເປັນດອກແບບນັ້ນພີ່ນ້ອງເອີຍ ມີແຕ່ແບບນີ້ ໜຶ່ງ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ 20000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 30000 ເພິ່ນຈະເອົາສີຫຍັງ? ສີແດງ ສີແດງ ບໍ່ ໜຶ່ງ ສອງ ສາມ ສີ່ ຂໍເບີໂທໜ່ອຍເດ້ ຫົກ ເຈັດ ແປດ ເກົ້າ 10 ເບີໂທແປັບໜຶ່ງ ບໍ່ຈື່ ມັນຫຼາຍເບີໂພດ ລະບໍ່ຈື່ ບໍ່ຈື່ຈັກເບີເລີຍ. ແປັບໜຶ່ງ ແປັບໜຶ່ງ ໃສວະ? ບໍ່ເຫັນເບີຕົວເອງ ເພາະວ່າມັນຢູ່ ໂທກໍໄດ້ ດອກຈັນ 1004 ມັນຢູ່ໜ່ວຍນັ້ນ 96522864 82 96522864 ໂດຍ ໂອເຄ ຕົວນີ້ແລ້ວແຫຼະເນາະ ບັດປະຈຳຕົວ ໂດຍ ໄດ້ ເຈົ້າ ບາບບີ້ກໍເຫັນຈົ່ມຢາກໄດ້ຢູ່ໄດ໋ມື້ຄືນນີ້ເນາະ. ເຈົ້າຄິດວ່າເປັນຂອງໃຜ? ກໍຫາລຸ້ນນຳກັນນີ້ແຫຼະ ຫາລຸ້ນນຳກັນ. ມີໃຜຮູ້ໄດ໋ນີ້ພີ່ນ້ອງເນາະ ມີແຕ່ນ້ອງພັດໄຊຮູ້ຜູ້ດຽວ ເພາະວ່າເພິ່ນໂອນມາມື້ຄືນນີ້ກໍເດິກແຫຼະ ບໍ່ໄດ້ບອກຜູ້ໃດເລີຍ. ໂດຍ ຕາກ້ອງ ເພິ່ນນັບຄືສະບາຍເນາະ ເກືອແລ້ວເພິ່ນເລີຍນັບຄູ່ມື້ ເຮົາເລີຍໂດນໆນັບເທື່ອໜຶ່ງ ບໍ່ມີເງິນໃຫ້ນັບ. ໂອເຄເນາະ ເຈົ້າວ່າຕໍ່ 48000 ກໍຫຼຸດຈັກ ສຸດໆແລ້ວ ພິເສດ ຂອງແພງກໍພິເສດ. ໄດ້ຄືບ ໄດ້ຢາກເອົາສອກໄດ໋ ໝົດເພິ່ນດອກ ທາງຮ້ານເຮົາຂາຍ 52000. ຫຼຸດໃຫ້ 3000 ບາດ ພີ່ນ້ອງເອີຍ. ອັນນີ້ຈະເປັນໃບຊື້ຂາຍຈາກທາງຮ້ານເດີ ຕົວນີ້ ໂດຍ ໃສ່ຕົວນີ້ໄປກ່ອນ. ສົມມຸດວ່າຕຳຫຼວດລັດອີ່ຫຍັງແລ້ວ ເອົາຕົວນີ້ເພິ່ນເບິ່ງ. ປຶ້ມເຫຼືອງແມ່ນ 4 ເດືອນໄດ້ ປຶ້ມເຫຼືອງ. ຊ້າສຸດແມ່ນ 4 ເດືອນ ປ້າຍແລ້ວໄປຍິງເອົາຢູ່ຫຼັກ 8 ຈະລາຈອນຫຼັກ 8. ໂດຍ ຄັນແນວວ່າຮອດແລ້ວ ເພິ່ນຊິສົ່ງບອກບໍ່? ໂດຍ ຫຼືວ່າໂທມາຖາມເບີຮ້ານກໍໄດ້ ປຶ້ມເຫຼືອງມາແລ້ວໂທຖາມ ຫຼືວ່າໂທມາຖາມເບີຮ້ານກໍໄດ້ ເບີຮ້ານ. ໂດຍ ໂດຍ ໂອເຄ. ລົດມີບັນຫາຫຍັງເຂົ້າມາເຊັກໄດ້ຕະຫຼອດເດີ. ໂດຍ ຮັບປະກັນຈັກເດືອນ? ຮັບປະກັນຈັກປີ? ຈັກປີເຄິ່ງ. ຮັບປະກັນຈັກໃຫ້ປີເຄິ່ງ. ແຕ່ເຂົ້າມາເຊັກຟຣີໄດ້ຕະຫຼອດການໃຊ້ງານ. ໂອເຄ ໂອເຄ ແລ້ວແຕ່ບໍ່ຈັກນະ. FC ກໍລຸ້ນຢູ່ໄດ໋ພີ່ນ້ອງເນາະ ເພິ່ນວ່າເປັນເງິນມາດາມໂບເຮັດຮ້ານ ເພິ່ນວ່າ. ບໍ່ແມ່ນເດີພີ່ນ້ອງເດີ ເງິນຊື້ລົດພີ່ນ້ອງເອີຍ. ອັນນີ້ຈະແມ່ນໃບຊິງໂຊກລົດ ທ້າຍປີເຮົາຈະມີແຈກລົດອີກໜຶ່ງຄັນ. ມີຫຼາຍລາງວັນ ມີພັດລົມ ຕູ້ເຢັນ ຫຼືວ່າເສື້ອ ໝວກ. ໂດຍ. ຫຼາຍຢ່າງ. ຈົກສະຫຼາກແລ້ວອອກຊື່ອ້າຍແລ້ວຊິໂທຫາ. ໂອເຄ ສົມມຸດວ່າໄດ້ຊື່ນ້ອງປາໄຊນີ້ກໍຄືໄດ້ລົດເນາະ ຄະແນນວ່າມັນຖືກລົດ. ແມ່ນ ແຈກ ແຈກ. ສາທຸ ຂອງຜູ້ຂ້ານີ້ເດີ. ແລ້ວເດີ ຂອບໃຈ. ເຊີນຖ່າຍຮູບ. ໂອເຄ ເດີ ມາເບິ່ງລົດເຮົາບາດນີ້ ຮຽບຮ້ອຍເນາະ ເອກະສານພ້ອມພີ່ນ້ອງເອີຍ. ມາ ມາ ຄັນນີ້ລະວະ? ເຈົ້າຕິ. ໂອ້ ມີຂອງແຖມອີກເວີຍ ມີເສື້ອ ມີກະຕອກກະຕິກອີກ ແຕ່ນີ້ບໍ່ມີອັນໝໍ້ຫຸງເຂົ້າຄືຊຸດກ່ອນເນາະ. ລາຄາຫຼຸດພິ ພິເສດຫັ້ນໄດ້ ລະ ສຸດໆເລີຍ. ໂອເຄ ລາຄາລົດມັນຂຶ້ນລາຄາເລີຍ ຕ້ອງຖ່າຍຮູບເລີຍ. ໂດຍ ໂດຍ ຢຸດກ້ອງໄວ້ກ່ອນ ດຽວຖ່າຍຮູບມາ. ໂອເຄ ໂຕໃດ ບັດຄູປອງໂຕນີ້. ແມ່ນໆ ຈະເປັນບັດຊິງໂຊກ ຄົນຮັກໂຊກລົດ. ໂອ້ ລຸ້ນສອງໂຊກເດ້ນີ້ເຈົ້າ. ຮະ? ຊື່ເຈົ້ານີ້ລຸ້ນສອງໂຊກເດ້ນີ້. ແມ່ນບໍ່? ອ້າວ ລົດ FI ກໍລົດ. ອໍ ຄັນນັ້ນກໍຊື່ເຮົາຊະບໍ່? ຊື່ເຈົ້າ. ເພິ່ນໃສ່ຊື່ເຮົາ. ມັນດີແທ້ເບົາລີນີ້ເນາະ. ອັນນີ້ເພິ່ນໃສ່ຊື່ຕົວເອງເດ້ພີ່ນ້ອງເອີຍ. ໂອ້ ໃສ່ຊື່ເຈົ້າບໍ່ ໃສ່ຊື່ ນັ້ນໆໆ ບໍ່ແມ່ນແຫຼະຊະ. ໂອເຄ ມາຖ່າຍນຳກັນກໍໄດ້ ມາ. ໂອເຄ ພີ່ນ້ອງເນາະ ມາ ຖືວ່າໂຕນີ້ສົ່ງເນາະ ສົ່ງເພິ່ນ ເອົາໄປຢ້ານໄປບໍ່ໄດ້. ອັນນີ້ເປັນບັດຊິງໂຊກ ບັດລຸ້ນໂຊກ ພີ່ນ້ອງເນາະ. ສາທຸ ຖ້າໄດ້ລົດອີກ ຄັນໄດ້ລົດອີກຄັນໜຶ່ງ ລູກຊິໄປຖວາຍເງິນໃຫ້ວັດ. ຖ້າໄດ້ເອງ. ຖ້າໄດ້ໄດ໋ ຖ້າໄດ້ໄດ໋ ຖ້າໄດ້ລົດຈັກໄດ໋. ໂອເຄ ພີ່ນ້ອງເນາະ ຖືວ່າຈັກນາທີ? 26. ໄດ້ໆ ຖືວ່າຊື້ເປັນທີ່ຮຽບຮ້ອຍເດີພີ່ນ້ອງເດີ. ດຽວຖ້າລຸ້ນເບິ່ງຄລິບຕໍ່ໄປ. ນີ້ກໍພ້າວແດ່ພີ່ນ້ອງ ເພາະວ່ານ້ອງພັດໄຊກໍຊິເດີນທາງໄປຂອນແກ່ນ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ຕອນລອບບ່າຍໆກໍຊິໄປພຸ້ນພີ່ນ້ອງເນາະ. ເອົາ ຈັ່ງໃດກໍ ກ່ອນອື່ນໝົດ ທາງນ້ອງພັດໄຊກໍຕ້ອງຂໍຂອບບຸນຂອບຄຸນເດີ ທາງແມ່ຢູ່ທາງຕ່າງປະເທດທີ່ໄວ້ເນື້ອເຊື່ອໃຈທາງລູກເປັນສະພານບຸນໃຫ້ໃນຄັ້ງນີ້. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ. ແມ່ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ ແລະ ຄອບຄົວຮ້ອຍເທົ່າພັນເທົ່າ ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປ. ສາທຸ. ໂອເຄ ພີ່ນ້ອງ ດຽວຄ່ອຍວ່າກັນ. ໄປ ເອົາໄປ ໃຜຊິຂີ່ບາດນີ້? ເຈົ້າຂີ່ ຂ້ອຍຂີ່ກໍໄດ້. ຈະຂີ່ລົດຂ້ອຍເດີ. ໂອເຄ ໂອເຄ. ດຽວຊິເປັນໂທດ. ໄດ້ ໄດ້. ເຈົ້າເພິ່ນເຮັດລົດເພິ່ນລົ້ມ ເພິ່ນບໍ່ແຮງອີກນີ້. ແຕ່ວ່າລົດເຈົ້ານີ້ສະຕາດເອົາໄດ້ກໍ ສຽບກະແຈໃຫ້ກໍໄດ້. ສຽບກະແຈ ກໍຄືວ່າບີບມັນນີ້ກໍໄດ້. ແມ່ນ ສຽບກະແຈໃສ່ກໍໄດ້. ບີບສອງບາດເດີ. ໂດຍ. ບີບມັນນີ້ສອງບາດ. ໂອເຄ. ເບິ່ງເດີ ດຽວ ຮະ ໄດ້ຂອງແຖມໄດ້ນີ້ ຢາກໄດ້ຂອງແຖມ. ໄດ້ກະເປົາ. ໂອ້ ເບາະ ແຕ່ວ່າເບາະຕື້ນເນາະໂຕນີ້ເນາະ. ລືມຖາມເລີຍ ລົດເຮົາມັນບໍ່ມີກະແຈ. ບໍ່ມີບໍ່? ແມ່ນ ມັນມາບໍ່ມີ. ຍັງບໍ່ມີ ຍັງບໍ່ມີ ມາມັນມີແຕ່ສ່ຳນີ້. ວ່າຢູ່ມື້ໜ້າຫາກະແຈບໍ່ຊິຫັນອັນນັ້ນ. ລົດຈະເວັບໄອບໍ່ມີເລີຍ. ບໍ່ມີເນາະ. ແມ່ນ. ອໍ 125 ເວັບໄອ. ໂອເຄ ໂອເຄ. ໄປ ດຽວຊິຂີ່ໄປພຸ້ນເດີ ຍ່າງໄປໜ້ອຍໜຶ່ງເດີ. ໂບຖືໄປພຸ້ນຖ້າ ເອົາເອກະສານໄວ້ກ່ອນ. ເປົາລາວຄັກເນາະ. ໂອ້ ເໝາະເດ້ນີ້. ເປົາລາຄາເທົ່າໃດກໍ? ຮະ? ເປົາລາຄາເທົ່າໃດ? ຈັ່ງຫວະ ກະເປົາລາຄາ 49,000. ໂອ້ ເສື້ອ ກໍຢາກອັນນັ້ນເນາະ. ເອົາມາໃສ່ກໍໄດ້ເສື້ອໂຕໜຶ່ງໄດ້ນີ້ພີ່ນ້ອງເອີຍ. ເສື້ອອີກບໍ່ນີ້? ຮະ? ເສື້ອອີກ. ມາຊື້ເອົາເສື້ອພີ່ນ້ອງເອີຍເນາະ. ຖ້າເບິ່ງ ຖ້າເບິ່ງວ່າຜູ້ໃດເປັນຜູ້ໂຊກດີ. ໄປ. ໃຊ່ ເຮັດແນວໃດບັດນີ້? ອ້າວ ເບິ່ງຊິ ໄປ ກະແຈກໍສອງລູກເນາະ. ໂອ້ ຄັກອີ່ຫຼີນີ້. ປຶບ ໄປ. ອໍ ໂອ້ ຄັກແທ້ເຮີ້ຍ ແໜ້ນຄັກອີ່ຫຼີ. ໄປ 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 ພີ່ນ້ອງເອີຍ ກັບ ກັບ. ດີ ປິດກ່ອນເດີ. ແລ້ວກໍຈົບເລີຍເດີ ປິດເດີ. ໂອເຄ ໄປພີ່ນ້ອງ ດຽວຈັ່ງວ່າກັນ ລໍລຸ້ນຖ້າຕິດຕາມ. ສຳລັບຄລິບນີ້ລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈນ້ອງພັດໄຊ. ບາຍບາຍ.